ບາຍດີເນາະ ສະບາຍດີເພື່ອນໆໝົດທຸກຄົນເນາະ. ນີ້ມີສິນຄ້າມາແນະນຳເນາະ ຕົວນີ້ຈະເປັນລຸ້ນທັອບເອເນາະ ທັອບເອເນາະ. ຖັງນີ້ເຮົາໃຊ້ຖັງໃດກໍໄດ້ນະ ລູກຄ້າມັກຖັງອາລູບໍ່ ຖັງຄາບອນ ເຮົາໃຊ້ໃຫ້ໄດ້ເນາະ. ອັນນີ້ມາພ້ອມກັບກ້ອງລຸ້ນ BSA ນະ ເບິ່ງຄືວ່າຍາວ ແຕ່ບໍ່ຍາວນະ. ອັນນີ້ມັນມີປລັອກສູບຊື່ເນາະ ພວກນີ້ມັນມາຕໍ່ນີ້ຊື່ນະ ເອົາອອກກໍໄດ້ນະ. ບາງຄົນລະມັກໃຫ້ຍາວແບບນີ້ ບາງຄົນລະມັກໃຫ້ເອົາອອກເນາະ ແຕ່ວ່າເຮົາມີໃຫ້ເລີຍເນາະ ມີໃຫ້ເລີຍ ແລ້ວແຕ່ລູກຄ້າຊິມັກຫຼືບໍ່ມັກ ຄ່ອຍເອົາອອກເນາະ. ທັອບເອເນາະ ເຮົາມາໃສ່ຖັງອາລູໃຫ້ນະ ມາຣີວິວນະ ຖັງອາລູກ້ອງ BSA ນະ ທັອບເອເປັນອີກທີ່ຖືກດີເນາະ. ຖ້າໃສ່ຖັງຄາບອນໃສ່ນີ້ເບົາສຸດ ທັອບເອນະ ຊຸດໂຫຼດນີ້ມັນຈະບາງກວ່າເນາະ ບາງກວ່າ ບາງກວ່າ ແລ້ວກໍຄືວ່າຍັງນ້ອຍກວ່າເນາະ. ມາເບິ່ງຄ່າວໆທາງນັ້ນເນາະ. ປີ 2025 ເນາະ ສິນຄ້ານີ້ເປັນໃໝ່ໆເລີຍນະ ເບິ່ງຄ່າວໆໜ້ອຍໜຶ່ງນະ. ຊິປະມານນີ້ ກ້ອງ BSA ນະ Made in China ນະ. ຖ້າ Made in ຂອງຝຣັ່ງ ຂອງອາເມລິກາເດ ໂອ້ ລາຄາສູງເນາະ ໃຜກໍຊື້ບໍ່ໄດ້ດອກ. ຕໍ່ໄປນີ້ຈະເປັນລຸ້ນບໍ່ມີອັນ ໂຕອັນດຶງທາງນີ້ເດ້ ຈະບໍ່ມີເນາະ ແຕ່ວ່າມັນຈະລັອກໂມ້ເນາະ ຕົວນີ້ນະ ລັອກໂມ້ ຕອນເຮົາເຫັນອັນສັດແລ້ວເຮົາຊາກເນາະ ຊາກແລ້ວເຮົາຈະປົດນະ ເຮົາຈະປົດລັອກໂມ້ນີ້ ແລ້ວກໍຈຶ່ງປົດໄດ້ ບໍ່ຊັ້ນມັນຊິລັ່ນນະ. ໃໝ່ໆ ບໍ່ທັນອັນສູບລົມເຂົ້າເທື່ອ. ຊ່ວງນີ້ເນາະ ທ້າຍເດືອນນີ້ມີໂປຣໂມຊັນນະ ແຖມລູກໃຫ້ສອງກັບເນາະ ໄລຍະພັນວານີ້ແຖມໃຫ້ກັບໜຶ່ງເນາະ ກໍໄດ້ຂອງສູບເນາະ. ລຸ້ນນີ້ເປັນລຸ້ນກາງ ໂຕເພິ່ນຂາຍຢູ່ຮ້ານທົ່ວໄປຫັ້ນ 850,000 ນະ ແຕ່ເຮົາແຖມໃຫ້ເລີຍເນາະ. ຊຸດຢາງໂອລິງກັບໂມ້ນີ້ເຮົາໄດ້ຢູ່ແລ້ວເນາະ ເຮົາມີແຖມໃຫ້ຢູ່ແລ້ວເນາະ. ເລື່ອງນີ້ເປັນເລື່ອງຄົບຊຸດຂອງປືນນະ ແຖມອັນລູກສອງກັບກັບບັ້ງສູບເນາະ ກອງສູບເນາະ. ໃສ່ຕົວອັດສຽງຕົວໃຫຍ່ໃຫ້ນະ ຕົວນີ້ນະ ເປັນອັດສຽງຕົວໃຫຍ່ ຍິງສຽງຈະກັນສຽງໄດ້ດີກວ່ານະ. ຕົວໃຫຍ່ແຕ່ວ່າສັ້ນເນາະ ໃຫຍ່ກໍບໍ່ໃຫຍ່ຫຼາຍ ໃຫຍ່ນິດໜຶ່ງເນາະ. ເວລາລູກຄ້າທ່ານໃດສົນໃຈນະ ເຮົາຈະເຊັກເຄື່ອງໃຫ້ເນາະ ສູບລົມເຂົ້າຮອດເລກ 10 ນີ້ຄືກັນເນາະ ແລ້ວກໍລອງຍິງ ບໍ່ໃສ່ລູກ ຍິງບາດສອງບາດເນາະ ເພື່ອເຊັກວ່າມີລົມຮົ່ວອອກບ່ອນໃດບໍ່ຫັ້ນນະ. ລຸ້ນນີ້ນະ ເຮົາຈະໃຊ້ກ້ອງທຳມະດາກໍໄດ້ນະ ເຮົາຈະມີໃຫ້ພ້ອມເລີຍ. ລູກຄ້າທ່ານໃດສົນໃຈສາມາດຕິດຕໍ່ໄດ້ເບີທີ່ໜ້າໂປຣໄຟນະ. ຂໍຂອບໃຈຫຼາຍໆເນາະ. ສ່ວນລູກຄ້າທີ່ຊື້ມາ ຊື້ນຳຕະຫຼອດຫັ້ນນະ ກໍຂໍຂອບໃຈຫຼາຍໆເນາະ ທີ່ເຊື່ອໝັ້ນນະ ເຊື່ອໝັ້ນ ເຮົານຳເຂົ້າມາຂາຍນະ ເຮົາຈະຝາກແລ້ວກໍສົ່ງສິນຄ້າ 100% ນະ. ໂຕຈັບຖັງກະເປົານີ້ເຮົາມີຄືກັນນະ ມີເນາະ. ອັນນີ້ເປັນເຫຼັກນະ ບໍ່ແມ່ນຢາງນະ ປລາສຕິກ ອັນນີ້ເປັນເຫຼັກ ເປັນເຫຼັກ ເປັນອາລູນະ ຈະທົນກວ່າເນາະ ແຕ່ວ່າໄດ້ສັ່ງຕ່າງຫາກນະ. ເອົາ ຖ້າທ່ານໃດສົນໃຈເນາະ ສາມາດຕິດຕໍ່ໄດ້ນະ. ຂໍຂອບໃຈຫຼາຍໆ.